ທ່ານຜູ້ຊົມ, ການທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນເຈົ້າພາບ ແລະ ເປັນປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນ 3 ໃນເດືອນກັນຍາປີ 2026 ນີ້ ນັບເປັນບາດກ້າວສຳຄັນໃນການຮ່ວມມືສາກົນ ເພື່ອຜັກດັນເປົ້າໝາຍການກຳຈັດລະເບີດລູກຫວ່ານ, ປົກປ້ອງປະຊາຊົນ ແລະ ນຳພາໂລກໄປສູ່ສັນຕິພາບ, ຄວາມປອດໄພ ແລະ ການພັດທະນາທີ່ຍືນຍົງ. ປະຊາຊົນລາວໃນຖານະເຈົ້າພາບ ແລະ ປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ຫຼື 3RCCCM ໃນລະຫວ່າງວັນທີ 14 ຫາ 18 ກັນຍາ 2026 ທີ່ນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້ເປັນເວທີສຳຄັນໃຫ້ບັນດາປະເທດພາຄີ ແລະ ພັນທະມິດ ຮ່ວມກັນພິຈາລະນາ ແລະ ຜັກດັນວຽກງານເພື່ອການພັດທະນາຈາກທົ່ວໂລກ. ຈຸດໝາຍສຳຄັນຂອງກອງປະຊຸມແມ່ນການສ້າງໂລກທີ່ປອດໄພຈາກລະເບີດລູກຫວ່ານ, ໂດຍມຸ່ງເນັ້ນສາມດ້ານສຳຄັນຄື ການປົກປ້ອງຊຸມຊົນ ແລະ ຜູ້ລອດຊີວິດຈາກໄພຄຸກຄາມຂອງລະເບີດ, ການຮ່ວມມືເພື່ອການພັດທະນາ ແລະ ສັນຕິພາບ, ພ້ອມທັງການພັດທະນາແບບຍືນຍົງ. ສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງຄົງຍຶດໝັ້ນໃນທິດທາງການປະຕິບັດງານ ໂດຍຖືເອົາມະນຸດສະທຳເປັນສູນກາງ, ພ້ອມທັງຊຸກຍູ້ຄວາມພະຍາຍາມໃນການກວາດກູ້ລະເບີດຢ່າງມີລະບົບ ແລະ ຈັດສັນຜົນປະໂຫຍດທີ່ຍືນຍົງໃຫ້ກັບຊຸມຊົນທີ່ໄດ້ຮັບຜົນກະທົບຈາກລະເບີດບໍ່ທັນແຕກ ແລະ ຜູ້ລອດຊີວິດ, ໂດຍຈະສືບຕໍ່ລະດົມ ແລະ ສ້າງຄວາມຮ່ວມມືກັບບັນດາປະເທດພາຄີ ເພື່ອບັນລຸເປົ້າໝາຍການກຳຈັດລະເບີດ ແລະ ຜົນປະໂຫຍດກັບຄືນສູ່ປະຊາຊົນ ແລະ ຜູ້ລອດຊີວິດ.